ແຂວງຜົ້ງສາລີປະກາດພະນັກງານນຳພາຄຸ້ມຄອງອອກພັກການຮັບອຸດໜູນບຳນານ ໂດຍປະຕິບັດຕາມມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານການນຳອອກພັກການຮັບອຸດໜູນບຳນານນັ້ນ ຕອນບ່າຍຂອງວັນທີ 12 ມິຖຸນາ 2026 ທີ່ຫ້ອງປະຊຸມຂອງຫ້ອງວ່າການແຂວງ ໄດ້ຈັດໃຫ້ມີພິທີປະກາດພະນັກງານນຳພາຄຸ້ມຄອງແຂວງຜົ້ງສາລີ ອອກພັກການຮັບອຸດໜູນບຳນານຂຶ້ນຢ່າງເປັນທາງການ ແລະ ສົມກຽດ ໂດຍການເຂົ້າຮ່ວມເປັນປະທານຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາທ່ານກຳມະການປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ ທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງທ່ານຄະນະເລຂາທິການສູນກາງພັກ ສະບັບເລກທີ 108/ຄລສພ ລົງວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ. ໃນນີ້ໄດ້ຕົກລົງໃຫ້ສະຫາຍ ທອງສີ ເສົາສຸລິພົມ ຮອງເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ອອກພັກການຮັບອຸດໜູນບຳນານ, ໃຫ້ກຽດມອບມະຕິຕົກລົງໂດຍສະຫາຍ ພົນຕີ ສົມພອນ ມິດຕະພອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງຢ່າງສົມກຽດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີ. ເຊິ່ງກ່ອນອື່ນທ່ານກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງທ່ານ ທອງສີ ເສົາສຸລິພົມ ທີ່ໄດ້ອຸທິດຕົນສຸມສະຕິປັນຍາເຂົ້າໃນການຈັດຕັ້ງປະຕິບັດວຽກງານ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາແຂວງຜົ້ງສາລີ ທີ່ມີຜົນງານອັນໃຫຍ່ຫຼວງໃນຕະຫຼອດໄລຍະທີ່ຜ່ານມາ. ພ້ອມກັນນີ້ທ່ານຍັງໄດ້ຮຽກຮ້ອງ ແລະ ເນັ້ນໃຫ້ສືບຕໍ່ເປັນທີ່ປຶກສາໃນດ້ານແນວທາງໃນການຈັດຕັ້ງປະຕິບັດວຽກງານຂອງແຂວງ, ສືບຕໍ່ເປັນແບບຢ່າງໃຫ້ແກ່ພະນັກງານລຸ້ນສືບທອດ, ຮຽກຮ້ອງໃຫ້ຜູ້ເຂົ້າຮ່ວມທຸກທ່ານ ສືບຕໍ່ເອົາເປັນແບບຢ່າງທາງດ້ານຄຸນສົມບັດສິນທຳປະຕິບັດ, ບົດຮຽນອັນລ້ຳຄ່າທີ່ຜູ້ກ່ຽວໄດ້ຈັດຕັ້ງປະຕິບັດຜ່ານມາ. ພ້ອມກັນນີ້ກໍໃຫ້ຮ່ຳຮຽນເອົາອຸດົມການຄວາມເສຍສະຫຼະເພື່ອສ່ວນລວມ ທີ່ເພິ່ນໄດ້ສະແດງໃຫ້ເຫັນຕະຫຼອດອາຍຸການເຮັດວຽກ, ເຊິ່ງຈະເປັນແຮງຍູ້ໃຫ້ພະນັກງານຮຸ່ນສືບທອດມີກຳລັງໃຈ, ບໍ່ຫຍໍ້ທໍ້ຕໍ່ຄວາມຫຍຸ້ງຍາກ ແລະ ຕັ້ງໃຈສືບຕໍ່ພາລະກິດປົກປັກຮັກສາ ແລະ ພັດທະນາແຂວງຜົ້ງສາລີໃຫ້ຈະເລີນຮຸ່ງເຮືອງ.